ສະບາຍດີທ່ານຜູ້ຊົມທີ່ເຄົາລົບ, ມື້ນີ້ທີມງານຂ່າວໂທລະພາບກອງທັບກໍໄດ້ມາຕິດຕາມພາບບັນຍາກາດຂະບວນການປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນຄົບຮອບ 102 ປີ ຢ່າງເປັນຂະບວນຟົດຟື້ນ. ເຊິ່ງພາບບັນຍາກາດຂອງຕອນເຊົ້າມື້ນີ້ຖືວ່າຄຶກຄື້ນເບີກບານມ່ວນຊື່ນ ຂອງບັນດາຄະນະນຳກະຊວງປ້ອງກັນປະເທດ, ຄະນະພັກ, ຄະນະບັນຊາ ພ້ອມດ້ວຍພະນັກງານນັກຮົບທຸກສະຫາຍ ແມ່ນໄດ້ພ້ອມໃຈການປູກຕົ້ນໄມ້ ເພື່ອເປັນການປົກປັກຮັກສາສິ່ງແວດລ້ອມ, ພ້ອມທັງເປັນການປູກຈິດສຳນຶກໃຫ້ຄົນຮຸ່ນໃໝ່ໄດ້ເຫັນເຖິງຄຸນຄ່າຂອງຊັບພະຍາກອນທຳມະຊາດ ເພື່ອເຮັດໃຫ້ປະເທດຊາດຂອງພວກເຮົາກາຍເປັນດິນແດນທີ່ຂຽວງາມ ແລະ ເຊິ່ງພາບບັນຍາກາດຈະເປັນແນວໃດນັ້ນ ເຮົາໄປຕິດຕາມຮັບຊົມພ້ອມກັນ. ໃນວັນທີ 1 ມິຖຸນາ 2026 ນີ້, ກະຊວງປ້ອງກັນປະເທດໄດ້ຈັດພິທີວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ກິດຈະກຳປ່ອຍປາວັນອະນຸລັກສັດນ້ຳສັດປ່າແຫ່ງຊາດຄົບຮອບ 29 ປີ ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນອັນເລິກເຊິ່ງ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ກອງພັນໃຫຍ່ທະຫານຮາບ ຍານເກາະທີ 11 ໂດຍການເປັນປະທານຂອງສະຫາຍພົນເອກ ຄຳລຽງ ອຸທະໄກສອນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ. ເຂົ້າຮ່ວມມີທ່ານນາງ ຟອງສະໝຸດ ອັນລະວັນ ລັດຖະມົນຕີຫົວໜ້າຫ້ອງວ່າການສຳນັກງານປະທານປະເທດ, ທ່ານປະລິນຍາເອກ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ທ່ານປະລິນຍາເອກ ນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຄະນະນຳສີ່ກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ວິທະຍາຄານປ້ອງກັນຊາດໄກສອນ ພົມວິຫານ, ກົມວິຊາສະເພາະ, ຫ້ອງການ ແລະ ພະນັກງານນັກຮົບຫຼາຍກົມກອງເຂົ້າຮ່ວມ. ໃນພິທີ ສະຫາຍພົນຕີ ຈັນດີ ສຸລິວົງສັກ ກຳມະການຄະນະປະຈຳພັກກະຊວງ, ຫົວໜ້າກົມໃຫຍ່ພະລາທິການກອງທັບ ໄດ້ກ່າວວ່າ, ພັກ ແລະ ລັດຖະບານໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ, ເຊິ່ງກົງກັບວັນເດັກນ້ອຍສາກົນ, ເພື່ອປູກຈິດສຳນຶກໃຫ້ແກ່ເຍົາວະຊົນ, ອະນຸຊົນ ກໍຄືທົ່ວສັງຄົມ ເຫັນໄດ້ຄວາມສຳຄັນຂອງປ່າໄມ້, ການປົກປັກຮັກສາ, ພັດທະນາ ແລະ ນຳໃຊ້ປ່າໄມ້ຢ່າງຍືນຍົງ ໄປຕາມທິດການເຕີບໂຕສີຂຽວ. ປ່າໄມ້ມີຄວາມສຳຄັນທີ່ສຸດຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ ທັງທາງກົງ ແລະ ທາງອ້ອມ, ຊ່ວຍປົກປັກຮັກສາດິນ, ແຫຼ່ງນ້ຳ ແລະ ຊີວະນານາພັນໃຫ້ມີຄວາມອຸດົມສົມບູນ, ທັງເປັນການປ້ອງກັນການປ່ຽນແປງດິນຟ້າອາກາດ, ເຊິ່ງບົດບາດນີ້ມະນຸດບໍ່ສາມາດເຮັດແທນໄດ້. ພ້ອມກັນນັ້ນ, ປ່າໄມ້ຍັງປະກອບສ່ວນຢ່າງຫຼວງຫຼາຍຕໍ່ການພັດທະນາກະສິກຳປ່າໄມ້, ຕິດພັນກັບອຸດສາຫະກຳ ແລະ ການບໍລິການ. ພາຍຫຼັງສຳເລັດພິທີຢູ່ທີ່ກອງພັນໃຫຍ່ທະຫານຮາບ ຍານເກາະທີ 11, ສະຫາຍພົນເອກ ຄຳລຽງ ອຸທະໄກສອນ ພ້ອມຄະນະ ກໍໄດ້ນຳພາບັນດາສະຫາຍພະນັກງານນັກຮົບໄປປູກຕົ້ນໄມ້ຢູ່ທີ່ກອງຍິງປືນ 199 ຕື່ມອີກດ້ວຍ. ສຳລັບກິດຈະກຳດັ່ງກ່າວນີ້ເນາະ ກະຖືວ່າທາງຄະນະນຳກະຊວງເຮົາກະໄດ້ເຫັນຄວາມສຳຄັນເນາະ ແລະ ກະເປັນກິດຈະກຳທີ່ພວກເຮົາຈັດມາເປັນທຸກປີ. ອັນນີ້ກະເປັນກິດຈະກຳໜຶ່ງທີ່ວ່າປະກອບສ່ວນໃຫ້ແກ່ສັງຄົມ ກະຄືການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມຂຽວ ແລະ ກະຄືນຄວາມສົມບູນໃຫ້ທຳມະຊາດ. ສຳລັບກິດຈະກຳໃນປີ 2026 ນີ້ ທາງກະຊວງເຮົາເນາະ ເປັນກິດຈະກຳຂອງກະຊວງນີ້ແມ່ນເພິ່ນໄດ້ກຳນົດຈັດຢູ່ກອງພັນໃຫຍ່ທະຫານຮາບຍານເກາະທີ 11 ແລະ ກອງພັນຍິງປືນ 199 ເນາະ. ສະຖານທີ່ກໍແມ່ນຢູ່ໃນຄ້າຍຄູເນາະ ເນັ້ນໃສ່ສ້າງຄວາມຂຽວເນາະ. ດັ່ງທີ່ພວກເຮົາຮູ້ວ່າໃນເດືອນເມສາທີ່ຜ່ານມາ ສະເພາະຢູ່ກອງພັນໃຫຍ່ທະຫານຮາບຍານເກາະທີ 11 ໄດ້ເກີດໄພພິບັດພາຍຸເນາະ ໄດ້ສ້າງຄວາມເສຍຫາຍໃຫ້ແກ່ກົມກອງ ຖືວ່າເກືອບ 100 ສ່ວນຮ້ອຍ ແລະ ກິດຈະກຳໜຶ່ງທີ່ວ່າໄປສ້າງຢູ່ຫັ້ນກໍແມ່ນເພື່ອເປັນການເອີ້ນຂວັນກຳລັງໃຈໃຫ້ແກ່ພະນັກງານນັກຮົບ ກໍຄືກົມກອງເນາະ. ແລ້ວກໍສຳລັບກອງຍິງປືນອາຊຽນນີ້ກໍແມ່ນເປັນການກຽມຄວາມພ້ອມໃຫ້ແກ່ການເປັນເຈົ້າພາບໃນການຈັດງານຍິງປືນອາຊຽນປີ 2029 ທີ່ກະຊວງຂອງພວກເຮົາຈະໄດ້ຮັບກຽດເປັນເຈົ້າພາບ. ແລະ ສຳລັບກິດຈະກຳຂອງມື້ນີ້ແມ່ນມີບັນດາກົມກອງອ້ອມຂ້າງກະຊວງເນາະ, ນອກຈາກນັ້ນກໍຍັງມີທາງສຳນັກງານປະທານປະເທດ ແລ້ວກໍມີທາງກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ມີອຳນາດການປົກຄອງນະຄອນຫຼວງວຽງຈັນເຂົ້າຮ່ວມ. ສຳລັບການປູກຕົ້ນໄມ້ນີ້ແລ້ວເນາະ ທາງກະຊວງເຮົາກໍຄືທາງກົມຜະລິດກະສິກຳ ກໍໄດ້ແຈ້ງໄປຍັງບັນດາກົມກອງກຳລັງຫຼວງ ກຳລັງທ້ອງຖິ່ນ ໃຫ້ສ້າງເປັນຂະບວນການຟົດຟື້ນ ແລະ ໃນໄລຍະຜ່ານມາເຮົາກໍໄດ້ ດັ່ງທີ່ໄດ້ເຫັນວ່າຫຼາຍກົມກອງກໍໄດ້ຈັດຕັ້ງປະຕິບັດເນາະ. ແລະ ສຳລັບກົມກອງທີ່ພວກເຮົາຈັດກິດຈະກຳໃນມື້ນີ້ ຖືວ່າພວກເຮົາກໍໄດ້ແນະນຳເອົາໃຈໃສ່ໃຫ້ບັນດາກົມກອງນີ້ສືບຕໍ່ຮັກສາຕົ້ນໄມ້ເນາະ, ແຕ່ກໍບໍ່ສະເພາະແຕ່ສອງກົມກອງນີ້ ຖືວ່າທຸກກົມກອງ ແລ້ວກໍທົ່ວສັງຄົມຕ້ອງມີສ່ວນຮ່ວມໃນການປົກປັກຮັກສາ ຖືວ່າຮັກສາໃນຕົ້ນໄມ້ທີ່ເຮົາປູກນີ້ໃຫ້ມັນຈະເລີນງອກງາມ ແລ້ວກໍສືບຕໍ່ປູກເລື້ອຍໆໃນແຕ່ລະປີ. ຄືດັ່ງທີ່ພວກເຮົາໄດ້ຮູ້ວ່າດຽວນີ້ສະພາບດິນຟ້າອາກາດຢູ່ໃນໂລກຂອງພວກເຮົາມີການປ່ຽນແປງເນາະ, ອັນນີ້ກໍແມ່ນຍ້ອນຜົນກະທົບຈາກການທຳຮ້າຍສິ່ງແວດລ້ອມໃນໄລຍະຜ່ານມາເນາະ, ບໍ່ວ່າຈະເປັນການຕັດໄມ້ທຳລາຍປ່າ, ການຈູດຕ່າງໆ ເຮັດໃຫ້ເກີດພາວະໂລກຮ້ອນ. ຖືວ່າອັນນີ້ກໍເປັນບັນຫາທີ່ວ່າປະສົບກັນທົ່ວໂລກ. ແລ້ວກໍນອກຈາກນັ້ນກໍລະດູການ ເຮັດນາຕ່າງໆ ກໍຖືວ່າມີການຈູດເປັນວົງກວ້າງເນາະ ຫວ່າງດັ່ງເດືອນແລ້ວນີ້ກໍມີຂ່າວຕ່າງໆ. ເພາະສະນັ້ນເຮົາທຸກຄົນເນາະ ຖືວ່າຕ້ອງມີສ່ວນຮ່ວມໃນການປູກ ເພື່ອທົດແທນປ່າໄມ້ທີ່ວ່າໄດ້ສູນເສຍໄປນັ້ນໃຫ້ຄືນມາໄວທີ່ສຸດ ເພື່ອຄືນຄວາມສົມດຸນໃຫ້ແກ່ທຳມະຊາດຕ່າງໆ. ເຈົ້າ ກໍຮຽກຮ້ອງມາຍັງທຸກພາກສ່ວນເນາະ ທົ່ວປວງຊົນລາວຫັ້ນ ຖືວ່າໃຫ້ບໍ່ສະເພາະໃຫ້ຍຶດຖືເອົາແຕ່ຊ່ວງໄລຍະເວລານີ້ເນາະ ຖືວ່າພວກເຮົາສາມາດປູກໄດ້ທຸກເວລາເນາະ. ອັນນີ້ແມ່ນຮ່ວມແຮງຮ່ວມໃຈກັນເພື່ອສ້າງຄວາມສົມດຸນໃຫ້ແກ່ທຳມະຊາດ ຄືໄດ້ເວົ້າຜ່ານມານັ້ນ. ເຈົ້າ ທ່ານຜູ້ຊົມ ແລະ ທີ່ຜ່ານໄປນັ້ນກໍແມ່ນພາບບັນຍາກາດໃນການປູກຕົ້ນໄມ້ ເຊິ່ງເຕັມໄປດ້ວຍຄວາມສາມັກຄີ ແລະ ຄວາມເບີກບານມ່ວນຊື່ນ ຖືເປັນການປູກຝັງຈິດສຳນຶກທີ່ດີໃຫ້ກັບອະນຸຊົນຮຸ່ນຫຼັງ ໃຫ້ຮູ້ຈັກຮັກ ແລະ ຫວງແຫນທຳມະຊາດ ເຊິ່ງປຽບເໝືອນການວາງຮາກຖານທີ່ໝັ້ນຄົງໃຫ້ກັບລະບົບນິເວດ ແລະ ສ້າງສະພາບແວດລ້ອມທີ່ຍືນຍົງໃຫ້ກັບລູກຫຼານຂອງພວກເຮົາໃນອະນາຄົດ. ທີມງານຂ່າວຖ່າຍພາບ ຮ້ອຍໂທ ພັກທະສອນ ລາຍງານ.